ສະບາຍດີ ມື້ນີ້ຈະພານ້ອງໆນັກຮຽນມາແກ້ກ່ຽວກັບຕຳລາ ເອົາມາເບິ່ງບົດເລກນຳກັນເລີຍ. ກຳນົດໃຫ້ຕຳລາ f(x) ເທົ່າກັບ x ກຳລັງ 2020 ລົບໃຫ້ 1 ສ່ວນໃຫ້ x ລົບ 1. ຈົ່ງຊອກຫາຜົນຕຳລາຂັ້ນໜຶ່ງຂອງ f(x) ຂອງ f(1) ຈະເທົ່າກັບເທົ່າໃດເນາະ. ເພື່ອປະຢັດເວລາ ເຮົາມາເບິ່ງບົດແກ້ນຳກັນເລີຍເນາະ. ບົດແກ້ ແລ້ວເຮົາມາເບິ່ງຕຳລາ ຈາກຕຳລານີ້ກ່ອນເນາະ. ເຮົາມາສັງເກດວ່າຕຳລານີ້ ຖ້າເຮົາແທນ 1 ໃສ່ນະ ຖ້າເຮົາແທນ 1 ໃສ່ ມັນຈະເທົ່າກັບ 0 ສ່ວນ 0 ແຕ່ວ່າມັນບໍ່ແມ່ນຂອບເຂດ ເຮົາຈະຕ້ອງໄດ້ມາຊອກຫາຜົນຕຳລາກ່ອນເນາະ. ຊອກໄດ້ຜົນຕຳລາຂອງຕຳລາ f(x) ກ່ອນ ແລ້ວເຮົາຈຶ່ງເອົາ 1 ມາແທນໃສ່ຕຳຫຼັງເນາະ. ສະນັ້ນ ເຮົາມາຜັນປ່ຽນຕຳລານີ້ກ່ອນ ຈາກຕຳລາ f(x) ເທົ່າກັບ x ກຳລັງ 2020 ລົບໃຫ້ 1 ສ່ວນໃຫ້ x ລົບ 1. ເຮົາມາສັງເກດຕົວນີ້ x ກຳລັງ 2020 ລົບໃຫ້ 1 ສ່ວນໃຫ້ x ລົບ 1. ຖ້າວ່າເຮົານຳໃຊ້ສູດຕົວນີ້ເນາະ ຖ້າເຮົານຳໃຊ້ສູດຜົນຕຳລາຊັ້ນ ມ.5 ກໍຄື u ສ່ວນ v ເນາະ. ຖ້າເຮົານຳໃຊ້ສູດຕົວນີ້ ມັນຈະຍາວເກີນໄປເນາະ ແລ້ວມັນຈະສັບສົນໃຫ້ເຮົາ ມັນຈະເທົ່າກັບ u ຂີດ v ລົບ v ຂີດ u ເນາະ v ຂີດ u ສ່ວນໃຫ້ v ກຳລັງສອງ. ຖ້າເຮົານຳໃຊ້ສູດຕົວນີ້ ມັນຈະສັບສົນໃຫ້ເຮົາ ເພາະວ່າ v ຂອງເຮົາແມ່ນ x ລົບ 1 ເນາະ ແລະ u ຂອງເຮົາແມ່ນ x ກຳລັງ 2020 ລົບ 1. ຖ້າເຮົານຳໃຊ້ສູດຕົວນີ້ ມັນຈະຄິດໄລ່ຍາວເນາະ. ສະນັ້ນ ເຮົາຜັນປ່ຽນຕົວນີ້ ຜັນປ່ຽນຕຳລານີ້ກ່ອນເນາະ ດ້ວຍທີ່ເຮົານຳໃຊ້ເອກະພົນຄົນຈື່ເນາະ. ເຮົາມາເບິ່ງຕົວນີ້ກ່ອນ ມາສັງເກດຢູ່ບ່ອນນີ້ກ່ອນເນາະ. ຂໍ້ສັງເກດ ຂໍ້ສັງເກດ ເຮົາສັງເກດເຫັນວ່າ x ກຳລັງສອງລົບ 1 ມັນຈະເທົ່າກັບ x ລົບ 1 ຄູນໃຫ້ x ບວກ 1. ແລ້ວເຮົາສັງເກດຢູ່ພົດຕົວນີ້ເນາະ ນີ້ ຕົວນີ້ເປັນ x ຕົວນີ້ເປັນ x ກຳລັງສອງ ຕົວນີ້ແມ່ນ x ກຳລັງໜຶ່ງບວກ 1 ເນາະ. ຖ້າວ່າເປັນ x ກຳລັງສາມເດ ຈະເທົ່າກັບ x ລົບ 1 x ລົບ 1 ນີ້ມັນຕາຍຕົວຢູ່ແລ້ວເນາະ ແລະ x ກຳລັງສາມນີ້ ເຮົາຈະກາຍເປັນ x ກຳລັງສອງບວກ x ບວກ 1 ແລະ x ກຳລັງສີ່ເດ ກຳລັງສີ່ລົບ 1 ເນາະ ມັນຈະເທົ່າກັບ x ລົບ 1 ນີ້ ຄູນໃຫ້ x ກຳລັງສາມບວກ x ກຳລັງສອງບວກ x ບວກ 1. ເຮົາສັງເກດຕົວນີ້ເນາະ x ກຳລັງສອງ ຕໍ່ໜ້າຕົວນີ້ມີ x ໜຶ່ງຕົວ ຫຼືວ່າເຮົາສັງເກດເຫັນວ່າມັນມີສອງພົດເນາະ. ພົດທີໜຶ່ງກໍຄື x ພົດທີສອງກໍແມ່ນ 1. x ກຳລັງສາມເດ ມັນຈະມີສາມພົດ ໜຶ່ງ ສອງ ສາມ. x ກຳລັງສີ່ລົບ 1 ມັນຈະມີສີ່ພົດ ໜຶ່ງ ສອງ ສາມ ສີ່. ສະນັ້ນ ເມື່ອຕໍ່ມາຮອດ x ກຳລັງ 2020 ເດ ລົບໃຫ້ 1 ມັນກໍຈະເທົ່າກັບ x ລົບ 1 ເນາະ ຄູນໃຫ້ x ກຳລັງ ເຮົາສັງເກດຢູ່ນີ້ x ກຳລັງສີ່ ຕົວນີ້ແມ່ນ x ກຳລັງສາມ ກຳລັງສອງ ກຳລັງໜຶ່ງເນາະ. ຕົວນີ້ x ກຳລັງ 20 ກໍຈະກາຍເປັນ x ກຳລັງ 2019 ບວກ x ກຳລັງ 2018 ບວກ x ກຳລັງ 2017 ບວກຕໍ່ມາຈົນຮອດ x ກຳລັງສອງບວກ x ບວກ 1 ເນາະ. ສະນັ້ນ ຕຳລາຂອງເຮົາ ເຮົາສາມາດຜັນປ່ຽນໄດ້ ກໍຄືຕຳລາຂອງເຮົາເນາະ ເຮົາມີຕຳລາຄື f(x) ເທົ່າກັບ x ກຳລັງ 2020 ລົບໃຫ້ 1 ສ່ວນໃຫ້ x ລົບໜຶ່ງ ເຮົາສາມາດຜັນປ່ຽນໄດ້ຄື x ລົບໜຶ່ງ ຄູນໃຫ້ x ກຳລັງ 2019 ບວກ x ກຳລັງ 2018 ບວກ x ກຳລັງ 2017 ບວກຕໍ່ໆໄປຈົນຮອດ x ກຳລັງສອງ ບວກ x ບວກໜຶ່ງ ທັງໝົດນີ້ສ່ວນໃຫ້ x ລົບໜຶ່ງ. ແຕ່ວ່າຕົວນີ້ x ແມ່ນ x ລົບໜຶ່ງ ຕົວນີ້ກໍແມ່ນ x ລົບໜຶ່ງ ມັນຫານກັນເທົ່າກັບໜຶ່ງເນາະ. ສະນັ້ນຕຳລາຂອງເຮົາແມ່ນ f x ຂອງເຮົາຈະເທົ່າກັບ ຍັງເຫຼືອແຕ່ຈຳນວນນີ້ເນາະ ຍັງເຫຼືອແຕ່ x ກຳລັງ 2019 ບວກ x ກຳລັງ 2018 ບວກ x ກຳລັງ 2017 ບວກຕໍ່ໆໄປຈົນຮອດ x ກຳລັງສອງ ບວກ x ບວກໜຶ່ງ. ມາຮອດນີ້ແລ້ວ ເຮົານຳໃຊ້ຜົນຕຳລາຊະເລີຍເນາະ. ນີ້ ຕົວທີ່ເຮົາຕ້ອງການຊອກແມ່ນ ຜົນຕຳລາຂັ້ນໜຶ່ງຂອງ f ໜຶ່ງເນາະ. ສະນັ້ນເຮົາເອົາຜົນຕຳລາເຂົ້າຊະກ່ອນ ແລ້ວເຮົາຈຶ່ງເອົາເລກໜຶ່ງນີ້ມາແທນຕາມຫຼັງເນາະ. ສະນັ້ນເຮົາຖອນໄດ້ f ຂີດ ຜົນຕຳລາຂອງຕຳລາ ຜົນບວກກໍຄື ເຮົາເບິ່ງສູດຕົວນີ້ເນາະ u ບວກ v ຂີດນີ້ຈະເທົ່າກັບ u ຂີດບວກ v ຂີດ ຫຼືວ່າ u ບວກ v ບວກ w ທັງໝົດນີ້ຂີດກໍເທົ່າກັບ u ຂີດບວກ v ຂີດບວກ w ຂີດ. ຕົວຂີດນີ້ແມ່ນຜົນຕຳລາເນາະ ອ່ານວ່າຜົນຕຳລາ. ສະນັ້ນຜົນຕຳລາຂອງ f x ນີ້ກໍຈະເທົ່າກັບຜົນຕຳລາຂອງ x ມັນກໍຈະເທົ່າກັບ x ກຳລັງ 2019 ທັງໝົດນີ້ຂີດ ບວກ x ກຳລັງ 2018 ຂີດ ບວກ x ກຳລັງ 2017 ນີ້ ຕໍ່ໆໄປຈົນຮອດ x ກຳລັງສອງ ບວກ x ບວກໜຶ່ງ ຂີດ. ສະນັ້ນ ຜົນຕຳລາຂອງ x ກຳລັງ 2019 ນີ້ ເຮົານຳໃຊ້ສູດນີ້ x ກຳລັງ n ຜົນຕຳລາຂອງ x ກຳລັງ n ເທົ່າກັບ n ຄູນໃຫ້ x ກຳລັງ n ລົບໜຶ່ງ. ສະນັ້ນຕົວນີ້ຈະເທົ່າກັບ 2019 x ກຳລັງ 19 ລົບໜຶ່ງ ກໍເທົ່າກັບ 2018 ເນາະ ບວກ 2018 x ກຳລັງ 2017 ບວກ 2017 x ກຳລັງ 2016 ບວກຕໍ່ໆໄປຈົນຮອດ ຕົວນີ້ຈະເທົ່າກັບ 2 x ແລະຜົນຕຳລາຂອງ x ນີ້ເທົ່າກັບໜຶ່ງ ຜົນຕຳລາຂອງໜຶ່ງນີ້ເທົ່າກັບສູນ. ສະນັ້ນເຮົາຈະໄດ້ຕຳລາ ຜົນຕຳລາຂອງ f x ເຮົາແມ່ນເທົ່າກັບ 2019 x ກຳລັງ 2018 ບວກ 2018 x ກຳລັງ 2017 ບວກ 2017 x ກຳລັງ 2016 ບວກຕໍ່ໆໄປຈົນຮອດ 2 x ບວກໜຶ່ງ. ແລ້ວເຮົາສັງເກດເຫັນວ່າຕົວນີ້ແມ່ນໜຶ່ງ ສອງເນາະ ພົດທີໜຶ່ງ ພົດທີສອງ ພົດທີສາມ ຕໍ່ໆໆ ຈົນຮອດ x ກຳລັງ 2018 ແລ້ວເຮົານັບຕົວນີ້ ຕົວນີ້ແມ່ນກຳລັງໜຶ່ງເນາະ ຖັດມານີ້ຕ້ອງແມ່ນກຳລັງສອງ ຖັດມາຕ້ອງແມ່ນກຳລັງສາມ ຈົນຮອດກຳລັງ 2016 2017 2018 ມັນຈະມີ 2018 ພົດເນາະ ແລ້ວມາບວກໃສ່ພົດນີ້ ມັນຈະເທົ່າກັບ 2019 ພົດ. ສະນັ້ນເຮົາແທນໜຶ່ງໃສ່ ກໍຄື f ຂີດໜຶ່ງເນາະ ເທົ່າກັບ 2019 ຄູນໃຫ້ໜຶ່ງກຳລັງ 2018 ບວກ 2018 ຄູນໃຫ້ໜຶ່ງກຳລັງ 2017 ບວກ 2017 ຄູນໃຫ້ໜຶ່ງເນາະ ໜຶ່ງກຳລັງ 2016 ບວກຕໍ່ໆໄປຈົນຮອດສອງຄູນໃຫ້ໜຶ່ງ ບວກໜຶ່ງ. ໂຕນີ້ 1 ກຳລັງ 2018 ກໍເທົ່າກັບ 1 ຄືເກົ່າ, ສະນັ້ນເທົ່າ 2019 ບວກ 2018 ບວກ ເພາະວ່າ 1 ກຳລັງ 2017 ກໍເທົ່າກັບ 1, 1 ກຳລັງ 2016 ກໍເທົ່າກັບ 1. ສະນັ້ນ 1 ຄູນໃຫ້ຈຳນວນໃດກໍເທົ່າກັບຈຳນວນນັ້ນເນາະ. 2017 ບວກຕໍ່ໆໄປຈົນຮອດ 2 ບວກ 1 ແລ້ວເຮົາສັງເກດເຫັນວ່າ ໜຶ່ງ ສອງ ສາມ ສີ່ ມັນຕໍ່ໆໄປຈົນຮອດ 2017 2018 2019 ກໍຄືເຮົາມີສູດແມ່ນ 1 ບວກ 2 ບວກ 3 ບວກຕໍ່ໆໄປຈົນ ບວກ n ຈະເທົ່າກັບ n ຄູນ n ບວກ 1 ທັງໝົດນີ້ສ່ວນ 2 ເນາະ. ສະນັ້ນ ໂຕນີ້ຈະເທົ່າກັບ ເພາະວ່າ n ຂອງເຮົາເທົ່າກັບ 2019 ເຮົາຈະໄດ້ 2019 ຄູນໃຫ້ 2019 ບວກ 1 ທັງໝົດນີ້ສ່ວນໃຫ້ 2. ສະນັ້ນ 2019 ຄູນໃຫ້ 2019 ບວກ 1 ກໍເທົ່າ 2020, 2020 ຫານໃຫ້ 2 ກໍເທົ່າກັບ 1010 ເນາະ. ສະນັ້ນເອົາ 1010 ນີ້ມາຄູນໃຫ້ 2019 ເນາະ. ເຮົາເອົາ 1 ມາຄູນໃຫ້ 2019 ມັນກໍຈະເທົ່າກັບ 2039190 ເນາະ. ມັນຈະເທົ່າກັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ສະນັ້ນມັນຈະເທົ່າກັບ 2 ລ້ານເນາະ, 2 ລ້ານປາຍ. ສະນັ້ນ ຜົນຕຳລາຂອງ f x ຂອງ f 1 ເນາະ. ດັ່ງນັ້ນເຮົາສະຫຼຸບໄດ້ວ່າ f ຂີດ 1 ນີ້ເທົ່າກັບ 239190 ເນາະ. ນີ້ຄືຄຳຕອບ. ມັນຈະເທົ່າກັບ 2,039,190 ເນາະ. ສະນັ້ນບົດເລກຂອງເຮົາມາຮອດນີ້ກໍໝົດພຽງເທົ່ານີ້ເນາະ. ຖ້າວ່ານ້ອງໃດຍັງມີຂໍ້ສົນໃຈ ຫຼືວ່າຂ້ອງຂັດໃຈບ່ອນໃດ ກໍເຊີນຖາມຢູ່ໃນລຸ່ມຄລິບນີ້ເນາະ.